ພໍ່ແມ່ພີ່ນ້ອງ ຂຶ້ນໄປທາງເທິງ ຫຼັງຈາກທີ່ເພິ່ນຄືຈະສຳພາດແລ້ວ ແລ້ວເຮົາກໍຂຶ້ນໄປຫຼິ້ນນຳເພິ່ນເນາະ ພໍ່ແມ່ພີ່ນ້ອງ. ໄປບຸນເພັງ ຂຶ້ນໄປນຳພໍ່. ຮະ? ບໍ່ໄປ. ເປັນຫຍັງຄືບໍ່ໄປ? ບຸນເພັງຢາກຫຼິ້ນຢູ່ລຸ່ມ. ໄປ. ບໍ່ຮູ້ນຳໃຜ. ຄືບໍ່ຖາມ ລະໂຕໄປ. ປາດ ຖາມ ຂ້ອຍບໍ່ຈັກໄດ້. ນັ້ນແຫຼະ ຂ້ອຍວ່າ ຂ້ອຍຢາກໂທຖາມວ່າແນວໃດເງິນນັ້ນ. ບໍ່ ຢ່າແຫຼະ ຢ່າແຫຼະ ພໍແຫຼະ ຢ່າແຫຼະ ລາວ ຄັນວ່າເຈົ້າຖາມແລ້ວຊິຄືນ ຂ້ອຍໄປຖາມຈັ່ງໃດຢູ່. ຄັນແລ້ວໄປແຫຼະ ຢາກເຂົ້າໄປຊ່ອຍທາງໃໝ່ແຫຼະ ເພິ່ນຊິຈັກ ຫຼືວ່າເຂົາບອກຜູ້ຫຼັກຜູ້ໃຫຍ່ວ່າ ໄປຊ່ອຍທາງນັ້ນທາງນີ້ແຫຼະເດີ ແລ້ວກໍແລ້ວແຫຼະ ເງິນສ່ຳນັ້ນ ເງິນສ່ຳນັ້ນ. ຢ່າແຫຼະ ບໍ່ຖາມ ມັນກໍດີອາຍ. ໄປທາງອື່ນແລ້ວບໍ່? ລາວວ່າຍັງເຮັດເຮືອນໃນບ້ານນັ້ນບໍ່? ເລືອກປາຊິວບໍ່ນະ? ຮູ້ສຶກດີຢູ່ບໍ່ບັດນີ້? ຮູ້ສຶກດີຢູ່. ຮູ້ສຶກດີ ມັນກໍດີແຫຼະເນາະ ເຮົາແບບມັນໂລ່ງເດ້ ມັນໂລ່ງ ມັນສະບາຍໃຈເຮົາ. ໂດຍ. ເອົາ ແຕ່ກີ້ນີ້ຂ້ອຍຈັບທູດກີ້ນີ້ ຂ້ອຍວ່າຂ້ອຍຮູ້ສຶກດີຈັກແນວໃດມື້ນີ້ນະ. ບາງເທື່ອລາວຊິບອກອັນນ່າ ຕະກົງບໍ່ ຕົວຕົງເນາະ. ໂອ້ຍ ຂອງຂໍນຳລາວນີ້ ຖືກໃຫ້ນີ້ເດີ ຊິມາຫາອ້າຍເກິ່ງຄົນທຳອິດ. ສາທຸ ສາທຸ ສົມພອນປາກ. ນ້ຳບຸນມີ ຢ່າວ່າໄດ້ຖືກແລ້ວ ເພິ່ນຢູ່ຊ່ອຍໃໝ່. ໂອ້ຍ ບ່າວນົງກໍຄືບ່າວນົງນີ້ແຫຼະ ແລ້ວຊິຖືກແມ່ຖືກລູກເອີຍເນາະ. ຂໍໃຫ້ຖືກແມ່ຫັ້ນແຫຼະເຮີ້ຍ ຂໍໃຫ້ຖືກແມ່ ລູກຖືກແມ່ແໝ. ອ່ານເລື່ອງເບິ່ງເລີຍນະ ຄົນທາງບ້ານອື່ນເນາະ. ເຮົາລຽວ ມັນແມ່ນຊິລຽວເບິ່ງເຮົາ ລຽວແງນຂຶ້ນເທິງໄດ້ ວ່າລົດໄຖກີ້ນີ້ ເຂົ້າມາກີ້ນີ້ ເຕັມມັນບໍ່? ເຮົາລຽວມັນແລ້ວ ໃຫ້ບ້ານນ້ຳບົງເຫັນເດ້ເນາະ. ເມື່ອວານນີ້ລາວກໍ ເມື່ອວານນີ້ເດ້ ຜູ້ຢາກມາສຳພາດນະ ຂ້ອຍວ່າໄປແລ້ວແມ່ ພໍ່ຄຳພູນ. ຈັກເພິ່ນໄດ້ພໍ່ຄຳພູນ ເຮົາກໍ ເອົ້າ ອັນນ່າ ເຈົ້າ ຕອນເຮົາອັນນ່າຫັ້ນເດ້ ອັນນ່າຫັ້ນ ແມ່ຄຳພູນແລ້ວຫະ. ໂອ້ ແຕ່ເພິ່ນອັນນັ້ນນະບໍ່? ເຈົ້າພັດບໍ່ໄດ້ເບິ່ງຊ້ຳ ລາວອອກຈາກນັ້ນແລ້ວ ເຈົ້າບໍ່ໄດ້ເບິ່ງຊ້ຳ ເຮົາຊະເຫັນອັນນ່າ ແມ່ຄຳພູນນະ ເກືອບສະຫຼົບໂດນນຳພໍ່ລາວຫັ້ນນະ. ໂອ້ ຄ່ອຍໄປດຶງອອກນະ ໄດ້ຍິນສຽງໄຫ້ຢູ່. ເຮົາກໍ ເປັນຫຍັງພໍ່ ເປັນຫຍັງພໍ່ເສຍບໍ່? ພໍ່ເສຍ ແລ້ວກໍມັນຕຳຫົວໃຈນະ ແລ້ວກໍເຫັນອັນບ່ອນກອງພໍ່ ພໍ່ເຂົາຈູດ. ໂອ້ ກໍໄປນັ່ງ ຂ້ອຍບໍ່ຢາກເມືອແລ້ວວ່າ ບາ ຂ້ອຍວ່າ ຮຽນມາແຕ່ໃສ ເພິ່ນກໍດຶງ ເຫັນຂອງພອນພໍ່ ປາໂທ້ ເຮົາດຶງຂຶ້ນນີ້ຄືວ່າຊິໜັກໆ ມັນເຮັດນະ ໜັກຜິດປົກກະຕິ. ຜິດປົກກະຕິ ເຮົາດຶງ ບອກນ້າສາວວ່າ ເອົາເມືອ ເມືອ ເມືອ ນ້າສາວ ອັນແມ່ກະແດງ ແມ່ກະແດງຊະ. ອັນແມ່ອັນຫຍັງເຂົາ ອັນຫຍັງແມ່ຫະ. ອັນຫຍັງແມ່. ໄດ້ຍິນຢູ່ສຽງໄຫ້ຕາມຫຼັງ. ໂອ້ ເອົາລະ ຄິດວ່າເອື້ອຍຂອງຜູ້ເສຍນັ້ນ ເອື້ອຍຫຼານນັ້ນ ບໍ່ແມ່ນ ບໍ່ແມ່ນ ແມ່ຄຳພູນເນາະ. ໂອ້ ອັນຜູ້ໄປຝັງກໍຝັງໃກ້ໆກັບ ໃກ້ກັນພຸ້ນເນາະ. ຫ້ວຍ ວິນຍານມັນກໍເຂົ້າສິງຜູ້ຢູ່ຫັ້ນຕິ ວ່ານີ້. ຈະເອ ພໍ່ມາແຕ່ຂາຍເຂົ້າບໍ່ນີ້? ເຮົາບໍ່ແມ່ນຂາຍເຂົ້າ ກໍໄປຫາຂໍທານ ຢູ່ ບໍ່ວ່າໄປກັນແບບນັ້ນເລີຍບໍ່? ເວົ້າແລ້ວຄິດຮອດອະດີດເນາະ. ບ່າວນົງເຄີຍໄປບໍ່? ບໍ່ເຄີຍ. ແນ່ ຄືວ່າຮອດອະດີດ. ຄຳວ່າຂໍທານນີ້ມັນຢາກ ອັນ ນຶກເຖິງອະດີດບ້ານນີ້ເລີຍ. ໂອ້ ກັບບ້ານຄຳປະແໜ ຂໍທານນີ້ ວ່າບ້ານຄຳປະແໜ ອັນໄປຂໍທານ ເຂົາເຈົ້າໄປຫຼາຍໆນີ້ຄືຊິມ່ວນເນາະ ແບບໄປຂໍທານນີ້ນະ ໄປຫຼາຍໆຄົນນີ້ນະ. ອ້າວ ເຈົ້າໄປນັ່ງເບິ່ງຢູ່ອັນນ່າ ຄິວລົດເມອັນວຽງຈັນຫັ້ນເດີ ຢູ່ເຊໂນນີ້ ເຈົ້າຢາກເຫັນຄັກ. ມີແຕ່ແຖວນີ້ບໍ່? ເຈົ້າກໍຖາມວ່າ ພີ່ນ້ອງເຈົ້າຢູ່ບ້ານໃດເນາະ? ເພິ່ນກໍຊິບອກແລ້ວເນາະ. ເຂົາ ບໍ່ ຄັນບອກ ເຂົາເຈົ້າບອກ ສ່ວນມາກຊິມາທາງພຸ້ນເດ້ ທາງໃດ? ທາງເຊໂປນ ທາງອັນນັ້ນພຸ້ນເດ້. ເມືອພີນເຊໂປນພຸ້ນ. ບໍ່ແລ້ວ. ຫຼືວ່າເພິ່ນຕົວະໄປຮອດພຸ້ນບໍ່? ເຮັດຫຍັງຫັ້ນນະ? ຫາເຂົ້າ ບໍ່ຕ້ອງມາ ມັນນະເຂົ້າ ຫາເຂົ້າຍັງຢູ່ນີ້ ເຂົາກິນບັກຫຼາຍໆ. ໃສ່ເລີຍເດ້. ຮະ? ຢ່າມັນ ຢ່າມັນ ກິນຕົວນີ້ແຫຼະ. ຢ່າມັນ. ມາເຂົ້າ. ແມ່ນ. ໃສ່ນ້ຳເລີຍເດ້ ບໍ່ມາ ເຂົ້າເຫຼືອຫຼາຍ. ພໍດີແລ້ວນີ້ ພໍ ພໍ ມັນຍັງໜຽວຢູ່. ອັນນີ້ນະ ເກືອມັນຢູ່ບໍ່? ເກືອມັນ ຄືໂຕກົມບໍ່ລູກອີ່ຫຼີຂຶ້ນເນາະ ບາດນີ້ໄປກິນຫົວອາຫານເດີ ສານນະ ຢ່າລືມເອົາມາຝາກໄວ້ເດີ. ໂດຍ ໂດຍ. ມັນແຫ້ງແລ້ວປູຢູ່ຂ້າງໃນ. ອັນນີ້ໃສ່ອາຈໍວ່າຊັ້ນ. ໃຫ້ມັນຊິກິນບໍ່? ມັນບໍ່ກິນຫົວອາຫານພຸ້ນ. ເອົາໃຫ້ມັນກິນແດ່. ບ່າວລາວຈື່ໄດ້ຄຳວ່າອາຈໍ. ແມ່ນ ເອົາໃຫ້ມັນກິນດູ ອາຈໍເຈົ້າຫັ້ນ ໃຫ້ມັນແນມຢູ່ຫັ້ນ. ມັນກິນບໍ່? FC ແຮ່ງວ່າບໍ່ເຫັນໃຫ້ເຂົ້າໃຫ້ນ້ຳມັນຢູ່. ເອົາໃຫ້ໜ້ອຍແທ້. ມັນກິນບໍ່? ເບິ່ງດູ ມັນຄືກິນຫົວອາຫານແລ້ວມັນບໍ່ກິນ. ເຂົ້າຊື່ໆ ຊິກິນຢູ່ບໍ່? ກິນ. ນະ ບໍ່ກິນຊັ້ນນະ. ສາຍໂຍນໃຫ້ກໍບໍ່ເຫັນຊ້ຳ ມາບໍ່ເອົາຊ້ຳ. ບໍ່ດົມຊ້ຳ. ຕົວນັ້ນກິນ ຕົວນັ້ນ ໝໍນີ້ບໍ່ກິນ. ກິນໃຫ້ໝາແມ່ນຸດຍ້ອງ ແມ່ນບໍ່? ໝາແມ່ນຸດບໍ່ຕົວນີ້? ແມ່ນ. ອັນນີ້ໝາ ອັນນັ້ນໝາລຸງເຈົ້າຕົວນີ້. ໂອ້ ລາວກໍຈຳດີ. ໝາສາມຂານີ້. ໃຊ້ສາມຂາ. ອັນນີ້. ໂອ້ຍ ອາຍຂ້ອຍນະ ແຕ່ຍັງນ້ອຍຈັບ. ຄືວ່າຫຶ່ນ. ເອົາຂາໃຫ້ເປັນແບບນີ້ແຕ່ເຫິງເລີຍຊັ້ນບໍ່? ແຕ່ຍັງ ມັນຍັງນ້ອຍພຸ້ນ. ນຶກວ່າຫາກະເປັນ. ບໍ່ນະ. ໄປເບິ່ງທູບກ່ອນ. ມາສູງຕ່ຳ. ເອົາກັນນະ ເຮົາກໍຫາກະຂຶ້ນມາຕິດຄັນລົດທີ່ນີ້. ມັນສຸດແລ້ວບໍ່ຈັກ. ໄປເບິ່ງທູບກ່ອນໄປພີ່ນ້ອງນະ. ມາເບິ່ງທູບ ມາເບິ່ງ ອັນນີ້ກໍບໍ່ໄດ້ຊີ້ແນະວ່າທາງຫວຍເດີພີ່ນ້ອງ. ເຫັນຫົວແລ້ວ. ປາດໂທ້. ຫົວແລ້ວ. ເດີ ອັນນີ້ເດີ ເບິ່ງນຳເດີ ເອີຍໄລເອີຍ. ຕາຍ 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 ມັນຄືຖືກໂຕຖືກແທ້. ເອົາເບ້ຍຫຍັງມາໃຫ້? ເບ້ຍນີ້ ໃຫ້ເຮັດເປັນແປນເປັນຫຍັງກ່ອນ. ໃຫ້ມັນເຫັນເປັນຮູບເປັນຮ່າງກ່ອນ. ໃຫ້ເຮັດແບບນີ້ກ່ອນບໍ່? ໃຫ້ເຫັນແບບ ມັນເປັນຮົ້ວເປັນສວນຮຽບຮ້ອຍແລ້ວເນາະ ບໍ່ແມ່ນ. ນີ້ເດ້ ກະຂ້ານັ້ນແຫຼະ ຈະຮອດພຸ້ນບໍ່? ກໍບໍ່ເປັນຫຍັງ ເພາະວ່າດິນລາວ. ດິນເຮົາ. ພຸ້ນເອົາມາຮອດເນາະ. ດິນງາມອີ່ຫຼີເພິ່ນນີ້. ດິນເຮົານີ້ຍັງເປັນສີແດງຢູ່ໃຫ້ພີ່ນ້ອງ. ດິນເພິ່ນຕັ້ງງາມແທ້ນີ້ ປູກຫຍັງຄືຊິເປັນນີ້ລະ. ເທິງຂຶ້ນລຸ່ມວ່າ ເອົາບ່າວລາວວ່າຊິໂຊກ ເທິງຂຶ້ນລຸ່ມ ເຂົາເຈົ້າເວົ້ານະ. ຮະ? ເບິ່ງເລກນະ ເທິງຂຶ້ນລຸ່ມໄດ໋. ໂອ້. ເອົາແຕ່ເທິງມາລຸ່ມ. ໂອ້ຍ ອັນນັ້ນໃບໄມ້ປິດ. 8 3 90. 33. ເອົາ 3 ວ່າຊັ້ນ. ເອົາ ແລ້ວແຕ່ໃດ ແລ້ວແຕ່ໃດ ຕາໃຜຕາມັນໄດ໋. ຕາໃຜຕາມັນ. ແມ່ນຢູ່ ນະ. ໄອ້ເກິ່ງເດີ ແລ້ວແຕ່ໃດ. ຂ້ອຍນະບໍ່ເຫັນ. ຕາດີໄດ້ ຕາຮ້າຍເສຍເດີ. ຕາໃຜຕາມັນໄດ໋. ບາງທີເພິ່ນໃຫ້ຜູ້ນັ້ນຜູ້ນີ້ເດ້ຊະ. ໃຫ້ຜູ້ ເນາະ ເພິ່ນຊິໂພດຜູ້ນັ້ນຜູ້ນີ້ໃຫ້ກໍ ທ່ານຜູ້ຊົມເບິ່ງນຳກັນເດີນີ້. ເທົ່າໃດຈານ? ກະສຸ 9 ນີ້ເນາະ 903. ໃຫ້ສາມ. ເດ້ ກຳລັງຊິອອກຫັ້ນ. 908. ຍັງບໍ່ປຸດ. 009. ເດ້ 009. 009 ບໍ່? ໂອ້ ສູນມາເລີຍ 009. ດີ ຊື້ງ່າຍ ບໍ່ຕ້ອງຈັບຫຼາຍອັນ. 809. ຄັນມັນເອົາແຕ່ຫົວມັນລົງນີ້ ຕ້ອງ 600 ໂລດນີ້. ແນວໃດກໍ 600 ໂລດ ຄັນມັນລົງມາພີ້. ແມ່ນບໍ່? ຄັນມັນຂຶ້ນເທິງຫັ້ນ ເຂົາເຈົ້າວ່າເອົາຂຶ້ນເທິງ. ຂຶ້ນເທິງຫັ້ນ. ແມ່ນບໍ່? 009. ເອື້ອຍຈະບອກ ມັນບອກກໍໃສ່ 006. ຈັກແລ້ວແຕ່ຜູ້ຊິຕີຜູ້ຊິເອົາ. ບໍ່ ເຮົານີ້ເອົາແຕ່ເທິງລົງມາໂລດແຫຼະເຮົາ. ເຮົາແບບວ່າເຮົາບໍ່ແມ່ນພວກອັນ ນັກເລກ ນັກເລກນັກຫວຍຫັ້ນນະ. ໂອ້ ເຮົາກໍບໍ່ຮູ້ເນາະ. ແປດ ຂ້ອຍຍັງວ່າແປດ. 8. ໂອ້ 8 ເລີຍ ປ້າ ເລກມັກເລີຍ. ບໍ່ນະ ສູນ. 8. ແຕ່ລະ ເຮົາໄປກ່ອນ. ມັນຊິເປັນທັງ 8 ທັງ 0 ທັງ 3 ນັ້ນແຫຼະແຕ່. ນີ້ຊິກຸດ. ງວດນີ້ຕ້ອງ 18 ເດີ. ເລກຄວາຍເດີ. ອາຈານນົງບອກເດີ. ເລກຄວາຍເດ້ 98 89 90 ຕັນນະເດ້. ເລກ 8 ອີ່ຫຼີ. ອັນເດ້ ເລກ 8 ອີ່ຫຼີ. ເລກຄວາຍເດ້ນີ້. ເລກ 8 ອີ່ຫຼີ. ຖ່າຍເອົາໄໝ? ເລກ 8 ພີ່ນ້ອງເອີຍ. ຖ່າຍ ຖ່າຍ ຖ່າຍໃຫ້ຄັກໆເດີ. ສຸດຍອດເລີຍ.